ສະບາຍດີ, ມື້ນີ້ບຸນຕາຈະມາສາທິດວິທີການເຮັດເຂົ້າປຸ້ນເນາະ. ອັນນີ້ເຂົ້າປຸ້ນຂອງບຸນຕາ, ມື້ນີ້ຈະເປັນເຂົ້າປຸ້ນນ້ຳແຈ່ວນັ້ນເອງເນາະ. ຈະເບິ່ງຂັ້ນຕອນວິທີການກຽມເນາະ. ອັນນີ້ແມ່ນໝາກປີນີ້ບຸນຕາຈະເອົາມາເຮັດຊ້າ, ບຸນຕາຈະເຮັດຂັ້ນຕອນການກຽມເຮັດຊ້າກ່ອນ. ຊ້າບຸນຕາມື້ນີ້ມີສອງຢ່າງເນາະ, ມີຜັກສະຫຼັດກັບໝາກປີ. ບາງຄົນອາດຈະໃສ່ເປັນຖົ່ວງອກ, ໝາກຖົ່ວຍາວ ຫຼືວ່າໜໍ່ຕົ້ມກໍໄດ້ເນາະ, ກໍແຊບຄືກັນ. ແຕ່ວ່າມື້ນີ້ບຸນຕາຫາໄດ້ແຕ່ສອງຢ່າງແລ້ວ. ເຮົາຈະຊອຍຜັກສະຫຼັດເນາະ, ນີ້ບຸນຕາລ້າງແລ້ວແລ້ວ, ຊອຍແລບໆເລີຍ. ລືມບອກໄປ, ເຂົ້າປຸ້ນນ້ຳແຈ່ວນີ້ ນ້ຳມັນຈະເປັນເຄື່ອງໃນເນາະ. ດຽວນີ້ບຸນຕາກຳລັງຕົ້ມເຄື່ອງໃນໄວ້ຫັ້ນ, ດຽວສຸກແລ້ວບຸນຕາຈະໃຫ້ເບິ່ງ. ແຕ່ດຽວນີ້ບຸນຕາກຽມຂັ້ນຕອນຂອງຊ້າກ່ອນເນາະ. ຊ້າແມ່ນສ່ວນປະກອບຂອງຜັກນັ້ນແຫຼະເນາະ, ແຕ່ວ່າບ້ານບຸນຕາເອີ້ນຊ້າ, ຊ້າເຂົ້າປຸ້ນຈັ່ງຊີ້ນະ. ມີແຕ່ແນວເສັ້ນໆເນາະ. ຜັກສະຫຼັດແລ້ວໄປເນາະ. ບາດນີ້ຜັກບົ່ວ ຜັກຫອມເນາະ, ຊອຍພ້ອມກັນເລີຍ. ໃສ່ອີກທີໜຶ່ງເລີຍ. ເນາະ ຜັກຫອມໃສ່ຢູ່ຂ້າງນີ້ເລີຍ. ສຳລັບຜັກກາດກຳເນາະ, ອັນນີ້ເຮົາຈະບໍ່ຊອຍເນາະ, ເຮົາຈະເດັດ ເພາະວ່າເຮົາຢາກໃຫ້ມັນເປັນໃບຢູ່ນະ. ບຸນຕາຈະຊອຍໝາກປີນີ້ກ່ອນ. ອັນນີ້ໝາກປີເນາະ, ອັນນີ້ເປັນ ເຂົາເອີ້ນວ່າປີກ້ວຍມົນ. ປີກ້ວຍມົນມັນຈະເປັນສີມົນໆແບບນີ້, ມັນຈະບໍ່ຝາດ. ເຮົາຈະປອກ ປອກໃຫ້ເອົາອັນໃນມັນອ່ອນໆເນາະ. ນຕາເອົາໄປລ້າງນ້ຳກ່ອນ. ລ້າງນ້ຳແລ້ວແລ້ວເນາະ ບັດນີ້ວິທີການຊອຍ. ໝາກປີນີ້ເຮົາຈະຊອຍໃສ່ນ້ຳເນາະ ນີ້ບຸນຕາກຽມນ້ຳມາແລ້ວ. ອັນນີ້ແມ່ນຖ້ວຍໃສ່ນ້ຳ ເຮົາຈະຊອຍໃສ່ນ້ຳແລ້ວ ເພື່ອວ່າບໍ່ໃຫ້ໝາກປີຫັ້ນມັນດຳເນາະ ເພາະວ່າມັນຢູ່ໃນໝາກປີມັນຈະມີຢາງຫຼາຍ. ແຕ່ເຄັດລັບອັນໜຶ່ງກໍຄືບຸນຕາຈະບີບໝາກນາວລົງໄປກີບໜຶ່ງໃນນ້ຳ ເພື່ອບໍ່ໃຫ້ໝາກປີດຳ. ອັນນີ້ເຄັດລັບນະ. ບັດນີ້ບຸນຕາຈະມາເລີ່ມຊອຍໝາກປີ. ແລ້ວແຕ່ຖະໜັດເລີຍເນາະ. ເຮົາຈະຊອຍເອົາແບບບາງທີ່ສຸດເທົ່າທີ່ຈະບາງໄດ້. ມີດຕ້ອງແມ່ນມີດເຂົ້າໆເນາະ. ມີດບຸນຕາບໍ່ເຂົ້າປານໃດ. ມີດມັນບໍ່ຢາກເຂົ້າເນາະ ມັນຈະຍາກໜ້ອຍໜຶ່ງ. ຕາຖະໜັດໃສ່ຂຽງ. ມັນຄືໜ້າ ມີດບໍ່ເຂົ້າ ມີດບໍ່ເຂົ້າກໍລຳບາກໜ້ອຍໜຶ່ງເນາະ. ເຮົາຢາກໄດ້ມັນເປັນມົນໆຈັ່ງຊີ້ເນາະ ແຕ່ດຽວນີ້ຢາກໄດ້ໜ້ອຍດຽວ. ຊອຍທຳອິດມັນຈະຍາກໆໜ້ອຍໜຶ່ງຫັ້ນເນາະ ເດີນໄປມັນກໍຈະງ່າຍຂຶ້ນ. ຊອຍແລ້ວລະເນາະ ໝາກປີງາມບໍ່? ບັດນີ້ບຸນຕາຈະມາກຽມໝາກເຜັດເນາະ. ໝາກເຜັດນີ້ຈະເຮັດເປັນ ເອົາໃສ່ນ້ຳເຂົ້າປຸ້ນແດ່ ແລ້ວກໍເອົາໄວ້ກິນກັບເຂົ້າປຸ້ນແດ່ເນາະ. ໃສ່ລົງໄປ ໝາກເຜັດຂີ້ໜູ ໃສ່ເກືອລົງໜ້ອຍໜຶ່ງເພື່ອໃຫ້ຕຳງ່າຍຂຶ້ນ ມັນຈະແຫຼກໄວ. ເອົາເຂົ້ານີ້ ໄປປັ່ນເລີຍກໍງ່າຍຄືກັນເນາະ. ລອງມາຕຳ ຊິໄດ້ແລ້ວເນາະ. ຕັກໝາກເຜັດນີ້ໃສ່ຖ້ວຍໄວ້. ມາແລ້ວ ຕະກີ້ແບັດບຸນຕາໝົດເນາະ, ໝາກເຜັດທີ່ຕຳເມື່ອກີ້ກໍໄດ້ປະມານເທົ່ານີ້ເນາະ, ກໍບໍ່ຄ່ອຍຈະແຫຼກປານໃດ ແຕ່ກໍໃຊ້ໄດ້ຢູ່. ບັດນີ້ບຸນຕາຈະມາຊອຍເຄື່ອງໃນ, ເຄື່ອງໃນເປັດ ເຄື່ອງໃນໝູເນາະ. ໂຕນີ້ບຸນຕາຕົ້ມຮຽບຮ້ອຍແລ້ວປະມານ 30 ນາທີ. ຈະຊອຍເປັນຕ່ອນພໍດີຄຳເລີຍ. ໂຕນີ້ຈະເປັນຕັບເນາະ, ບຸນຕາຈະເອົາແຕ່ເຄິ່ງດຽວ. ຊອຍເປັນຕ່ອນພໍດີຄຳຄືກັນເລີຍ. ໂຕນີ້ໃສ່ ອັນນີ້ໄສ້ອ່ອນເນາະ. ຫຼັງຈາກທີ່ບຸນຕາກຽມເຄື່ອງໄວ້ທັງໝົດແລ້ວເນາະ ກໍໄດ້ສ່ຳນີ້ເນາະ. ອັນນີ້ແມ່ນຊ່າເຂົ້າປຸ້ນເນາະ, ມັນຈະມີຜັກບົ່ວ ຜັກຫອມຊອຍ ແລ້ວກໍມືດຳ ແລ້ວກໍອັນນີ້ແມ່ນຜັກສະຫຼັດຊອຍ ແລ້ວກໍໝາກປີຊອຍເນາະ. ແລ້ວອັນນີ້ແມ່ນເຄື່ອງໃນເນາະ, ບຸນຕາຊອຍຮຽບຮ້ອຍແລ້ວ ແລ້ວກໍເຂົ້າປຸ້ນ. ຂັ້ນຕອນຕໍ່ໄປກໍມີແຕ່ເອົາເຄື່ອງໃນນີ້ເນາະໄປໃສ່ໝໍ້ ໝໍ້ທີ່ບຸນຕາຕົ້ມ. ຕົ້ມຊີ້ນເມື່ອກີ້ຫັ້ນນະ. ບຸນຕາຕົ້ມຊີ້ນ ແລ້ວກໍຕ່າວຊີ້ນອອກມາ ເອົາໄປຊອຍເນາະ ແລ້ວກໍເອົາມາກັບຄືນໃສ່ໝໍ້ເກົ່າຫັ້ນ. ເອົາຊີ້ນນີ້ໃສ່ລົງໄປເລີຍ. ອັນນີ້ແມ່ນໝໍ້ ນ້ຳນີ້ແມ່ນນ້ຳຕົ້ມ. ແລ້ວກໍເອົາ ດຽວບຸນຕາໄປເອົາ ຈະ ໝາກເຜັດ ແລ້ວລະເນາະ ນ້ຳເຂົ້າປຸ້ນບຸນຕາກໍເຮັດແລ້ວແລ້ວ. ບັດນີ້ບຸນຕາຈະມາສາທິດວິທີກິນ ເຮົາຈະໃສ່ ອັນນີ້ແລ້ວແຕ່ເຮົາມັກເນາະ. ອັນນີ້ເອົາຊາໃສ່ກ່ອນ. ອັນນີ້ແມ່ນສະຫຼັດ ແລ້ວກໍໝາກປີ ຕາມໃຈມັກເລີຍ. ແລ້ວກໍໃສ່ເຂົ້າປຸ້ນ. ແມ່ເອົາສ່ຳນີ້ບໍ່? ຈະແມ່ນເນາະ ແບບນີ້ເນາະ. ບັດນີ້ເຮົາກໍດຽວເຮັດສອງຖ້ວຍກ່ອນ ບຸນຕາກັບແມ່ສອງຄົນມື້ນີ້. ເອົາໜ້ອຍໜຶ່ງ. ຫຼັງຈາກໃສ່ຊາແລ້ວ ເສັ້ນບຸນຕາໃສ່ນ້ຳເຂົ້າປຸ້ນລົງໄປຮຽບຮ້ອຍເນາະ. ບັດນີ້ເຮົາຈະມາໃສ່ຜັກຫອມບົວ ຫອມບົວຫອມປ້ອມທີ່ເຮົາຊອຍນຳແລ້ວເມື່ອກີ້ຫັ້ນເນາະ ແລ້ວກໍຜັກກາດກຳລົງໄປ. ອັນນີ້ເນາະ ເຂົ້າປຸ້ນທີ່ບຸນຕາເຮັດເມື່ອກີ້ນີ້ ເຂົ້າປຸ້ນນ້ຳແຈ່ວ. ບັດນີ້ເຮົາມາລົງມືກິນກັນເລີຍເນາະ. ວິທີການປຸງກໍບໍ່ມີຫຍັງຫຼາຍ ກ່ອນອື່ນເຮົາກໍຕ້ອງຊິມກ່ອນ. ເຕີມໝາກເຜັດໜ້ອຍໜຶ່ງ ໝາກເຜັດທີ່ເຮົາຕຳເມື່ອກີ້ຫັ້ນເນາະ. ແລ້ວກໍເອົາແມັກກີ້ໃສ່ໜ້ອຍໜຶ່ງ. ໜ້ອຍແທ້ໆ. ແລ້ວກໍບີບໝາກນາວເນາະ ມັນຈະເປັນລົດຊາດສົ້ມໆ ເຜັດອີກໜຶ່ງ ເຄັມໆ ນົວໆ ຈຶ່ງເອີ້ນວ່າເຂົ້າປຸ້ນນ້ຳແຈ່ວ. ຊິມ. ຂໍແມັກກີ້. ກິນເລີຍບັດນີ້ກໍ. ແຊບ.